ໃຜຮູ້ວ່າມື້ອື່ນຈະເກີດຫຍັງຂຶ້ນ? ຢ່າງໃດກໍຕາມ, ຜູ້ຄົນກໍພາກັນດຳລົງຊີວິດຢູ່ໃນຄວາມຫວັງສຳລັບມື້ອື່ນ. ບາງຄົນຄິດເຖິງມື້ອື່ນທີ່ດີຂຶ້ນ, ໃນຂະນະທີ່ບາງຄົນກັງວົນວ່າເຂົາຈະກິນຫຍັງໃນມື້ອື່ນ. ຄົນອື່ນພະຍາຍາມຊອກຫາຄຳຕອບທີ່ແນ່ນອນໃນໂລກທີ່ບໍ່ມີຄວາມແນ່ນອນນີ້. ແຕ່ວ່າໂລກເຮົາກໍໄດ້ຮ້າຍແຮງຂຶ້ນໃນແຕ່ລະມື້. ຖ້າຜູ້ໃດຈະໄດ້ສິ່ງຂອງທັງໝົດໃນໂລກແຕ່ເສຍຊີວິດຂອງຕົນ, ຜູ້ນັ້ນຈະໄດ້ປະໂຫຍດອັນໃດ? ບາງສິ່ງບາງຢ່າງທີ່ພວກເຮົາບໍ່ສາມາດຄາດເດົາໄດ້ຈະເກີດຂຶ້ນໃນຊີວິດຂອງພວກເຮົາ. ອະນາຄົດໄກເກີນໄປສຳລັບຊີວິດມະນຸດທີ່ບໍ່ໄດ້ເປັນເຈົ້າຂອງຂອງມື້ອື່ນ. ໃນຂະນະທີ່ຄວາມຫວັງທຸກຢ່າງຫາຍໄປ, ຂ້ອຍພົບຄຳຕອບ. ແທ້ຈິງແລ້ວ, ພວກເຮົາບໍ່ຈຳເປັນຕ້ອງຮູ້ອະນາຄົດຂອງພວກເຮົາ. ທັງໝົດທີ່ພວກເຮົາຕ້ອງການແມ່ນຄຳຕອບທີ່ແນ່ນອນ. ໃນມື້ນີ້, ມື້ອື່ນ ແລະ ສຳລັບອະນາຄົດທັງໝົດ, ພະເຢຊູສາມາດໃຫ້ຄຳຕອບທີ່ຊັດເຈນກັບທ່ານໄດ້. ສົນທະນາກັບພະເຢ